ສຳບາຍດີທຸກຄົນ. ດົນພໍສົມຄວນແລ້ວເນາະ ເຮົາບໍ່ໄດ້ຖ່າຍຄລິບໃນນະຄອນຫຼວງວຽງຈັນ. ມື້ນີ້ເຮົາຈະໄປແຖວໆແຄມຂອງ ຫຼືວ່າຈະຖ່າຍວິດີໂອໄປຕາມທາງໃຫ້ບັນດາທ່ານໄດ້ເບິ່ງກັນ. ອັນນີ້ຄືຖະໜົນເສັ້ນໜຶ່ງໃນນະຄອນຫຼວງວຽງຈັນ. ບັນຍາກາດຊ່ວງແລງໆ ພີ່ນ້ອງ, ຊ່ວງແລງໆ 5 ໂມງເຄິ່ງໃນຕອນນີ້. ຂໍສະແດງຄວາມຍິນດີຢ່າງຍິ່ງກັບການເປີດຢ່າງເປັນທາງການຂອງສູນສົ່ງເສີມ ຕຶດໆໆໆ. ອໍ ຮູ້ສຶກວ່າລົດບໍ່ຫຼາຍປານໃດ ຕອນນີ້ 5 ໂມງເຄິ່ງເນາະ. ຄ່ຳໆ ຕື່ມໜ້ອຍໜຶ່ງບໍ່ ລົດຈະຫຼາຍກວ່ານີ້ ແຕ່ກໍລົດກໍຕິດຢູ່ເດ້. ບັນຍາກາດຊ່ວງແລງໆ ເນາະ, ຫຼາຍຄົນກໍໜ້າຈະຮອດບ້ານຮອດເຮືອນແລ້ວຕອນນີ້, ແຕ່ກໍຍັງມີຫຼາຍຄົນກຳລັງເດີນທາງຢູ່ໃນຊ່ວງແລງ ເລີກວຽກເລີກການແລ້ວນະ. ອາກາດແຈ່ມໃສຂະໜາດເລີຍຊ່ວງນີ້ ນະຄອນຫຼວງວຽງຈັນເຮົາກໍ ເນື່ອງຈາກວ່າເຂົ້າສູ່ລະດູຝົນເຕັມຕົວ ແລ້ວກໍຝົນກໍຕົກຕະຫຼອດເນາະ. ມື້ນີ້ກໍຕົກຕອນເຊົ້າ ຕອນແລງມາກໍເຊົາ ຕົກ ທະຍອຍຕົກໄປບ່ອນຫັ້ນບ່ອນນີ້ໄປເນາະ ເພາະວ່ານະຄອນຫຼວງວຽງຈັນກໍເວລາຝົນຕົກກໍຈະບໍ່ໄດ້ຕົກແບບທົ່ວບາດດຽວນະ ອາດຈະມີບາງຄັ້ງບາງຄາວທີ່ຕົກທົ່ວບາດດຽວ. ສ່ວນຫຼາຍມັກຕົກຢູ່ບ່ອນຫັ້ນ ແດດຢູ່ບ່ອນນີ້ ຕົກຢູ່ບ່ອນນີ້ ແດດບ່ອນຫັ້ນ. ບ່ອນນີ້ໄຟແດງດັບ ເພິ່ນຍັງບໍ່ທັນມາແປງ ກໍເລີຍວ່າລົດມາອໍກັນຢູ່ນີ້. ໂອ້ຍ ລົດມັນໄປບໍ່ໄດ້ ແຕ່ເພິ່ນກໍມາຊີ້ນະ ອາດຈະມາແລ້ວ ອາດຈະຕໍ່ແຖວກັນມາເລື້ອຍໆເນາະ ກໍເລີຍເຮັດໃຫ້ແບບຝັ່ງເຮົາຈະໄປກໍໄປບໍ່ໄດ້. ບ່ອນນີ້ຍັງແມ່ນສ້າງຕຶກຫຼາຍອີ່ຫຼີ ບ່ອນນີ້ ທີ່ຊັ່ງຈຽງເນາະ ເປັນຍ່ອມຢູ່ບ່ອນນີ້ກໍຄືເປັນຕຶກເກີດຂຶ້ນເຕັມໄປໝົດເລີຍ. ໄຊນາທາວໃນວຽງຈັນ ວັນນີ້. ຊ່ວງນີ້ສະຖານະການທົ່ວໂລກກໍມີຄວາມກັງວົນກັນເລື່ອງສົງຄາມອິດສະຣາແອລກັບອີຣານ ແລ້ວກໍສະຫະລັດອາເມລິກາເນາະທຸກຄົນ. ມື້ສອງມື້ນີ້ຮູ້ສຶກວ່າກໍງຽບໆລົງໜ້ອຍໜຶ່ງບໍ? ຫຼັງຈາກທີ່ວ່າມີຂ່າວວ່າອາເມລິກາໄປຖິ້ມລະເບີດໃສ່ໂຮງງານຜະລິດນິວເຄລຍຂອງອີຣານສາມບ່ອນ. ຕາມການປະກາດຂອງທຣຳວ່າທຳລາຍໄປແລ້ວຍ່ອຍຍັບນະ, ກໍຄືເຮັດໃຫ້ອີຣານບໍ່ສາມາດໄປຕໍ່ໄດ້ໃນໂຮງງານນິວເຄລຍໄດ້ ຕາມການອອກມາຂຽນ ຕາມການເວົ້າຂອງອາເມລິກາ ຂອງໂດນັລ ທຣຳເນາະ ບອກວ່າທຳລາຍໄປແລ້ວຍ່ອຍຍັບ ເປັນຄັ້ງປະຫວັດສາດໃນການຖະຫຼົ່ມໂຮງງານນິວເຄລຍ ຫຼືວ່າຖານທັບນິວເຄລຍຂອງອີຣານສາມແຫ່ງ. ແຕ່ວ່າ CIA ກັບ New York Times CNN ກັບ New York Times ອອກມາລາຍງານບອກວ່າ ຄວາມເປັນຈິງແລ້ວ ການປະຕິບັດການຂອງທຣຳ ນຳໂດຍປະທານາທິບໍດີທຣຳເນາະ ໃນການຖະຫຼົ່ມຖານນິວເຄລຍຂອງອີຣານສາມແຫ່ງຫັ້ນ ບໍ່ໄດ້ເປັນໄປຕາມທີ່ເວົ້າ. ການຖະຫຼົ່ມຄັ້ງນີ້ເຮັດໃຫ້ອີຣານຫັ້ນສະຫງັກໄປໄດ້ພຽງ 2 ຫຼື 3 ເດືອນເທົ່ານັ້ນນະ, ບໍ່ໄດ້ທຳລາຍໄປໝົດ. ແລ້ວກໍມີສ່ວນໜຶ່ງກໍຄືອີຣານຫັ້ນໄດ້ຂົນສົ່ງອອກຈາກໂຮງງານບໍລິເວນຈຸດນັ້ນໄປເປັນທີ່ຮຽບຮ້ອຍແລ້ວ ກ່ອນທີ່ຈະຖືກສະຫະລັດອາເມລິກາໄປໂຈມຕີ. ເຫັນທຣຳກໍອອກມາບອກວ່າ CNN ກັບ New York Times ຈະຕ້ອງຖືກທົວລົງເນາະ. ເນື່ອງຈາກວ່າເປັນ fake news ເພິ່ນບອກວ່າ CNN ກັບ New York Times ຫັ້ນລາຍງານເປັນ fake news ວ່າຊັ້ນ. ຈັກບໍ່ຮູ້ວ່າຊິເປັນແນວໃດເດີພີ່ນ້ອງ. ກໍຄວາມຈິງກໍຢາກໃຫ້ຈົບແຫຼະເນາະ, ເຫັນທຣຳກໍອອກມາບອກວ່າຈະມີການຢຸດຍິງ ຈະຈົບກັນແລ້ວເນາະ, ກໍຈົບກໍຈະເປັນການດີນະ. ບໍ່ຢາກໃຫ້ມີເກີດແທ້ວ່າສົງຄາມນີ້, ສົງຄາມນີ້ເກີດຂຶ້ນມາແລ້ວ ຈັ່ງໃດມັນກໍຕ້ອງມີຄວາມເສຍຫາຍທັງສອງຝ່າຍແນ່ນອນເນາະ, ບໍ່ຫຼາຍກໍນ້ອຍນະ. ແຕ່ວ່າການເສຍຫາຍຫັ້ນຫຼັກໆກໍມັກໄປສູ່ການສູນເສຍຊັບສິນ ແລະ ຊີວິດຂອງປະຊາຊົນເນາະທຸກຄົນ. ບາງທີສົງຄາມເກີດຂຶ້ນຫັ້ນນະ ມັນເປັນພຽງຄວາມບໍ່ພໍໃຈຂອງຜູ້ນອກຜູ້ນຳເນາະ ແລ້ວກໍເຮັດໃຫ້ແບບເກີດສົງຄາມຊີ້ນະ. ປະຊາຊົນຕາດຳໆ ບາງທີກໍບໍ່ຮູ້ອີໂໜອີເໜ ແຕ່ລະຮັບເຄາະຮັບກຳໄປຊີ້. ບັນຍາກາດການສັນຈອນນະຄອນຫຼວງວຽງຈັນເຮົາ ໄຟແດງດັບເຊັ່ນດຽວກັນບ່ອນນີ້ ຫຼືວ່າໄຟດັບຫວາ ຫຼືວ່າມັນຕັ້ງດັບ? ເຮົາອາດຈະຕ້ອງລ້ຽວຊ້າຍອອກໄປເອົາ. ເພາະບາງທີມັນໄປຊື່ໄດ້ຫວາ ມັນຊິລ້ຽວໃຫ້ເພິ່ນໄປຊື່ໄດ້ກໍໄປລະ. ໂອ້ຍ ໄຟແດງນະ ເຮົາຈະໄປສູ່ແຄມຂອງ. ອັນນີ້ວັດໄຕ ບ້ານວັດໄຕໃຫຍ່ບໍ່? ໄຕນ້ອຍຫຼືໄຕໃຫຍ່ອັນນີ້? ຝາກລົດຈັກ. ເອີ ເພິ່ນມີອີ່ຫຍັງຢູ່ນີ້ ຄືວ່າມີບ່ອນຝາກລົດອີກດອກ? ເຂົາເຈົ້າມີອັນນັ້ນຫວາ ມີຮ້ານມີຫຍັງຢູ່ແຖວນີ້ຫວາ ວ່າມີລົດມາຈອດຫຼາຍເລີຍ. ອໍ ເຂົາເຈົ້າມານັ່ງກິນຢູ່ຮ້ານແຖວນີ້ເນາະ ກໍເລີຍວ່າມີບ່ອນຝາກລົດຢູ່ໃນຫັ້ນ ແຕ່ວ່າງົງຢູ່ວ່າມີຫຍັງຢູ່ແຖວນີ້ ຄືວ່າມີບ່ອນຝາກລົດນີ້ດອກ. ເຮົາກໍຮອດແລ້ວແຄມຂອງນີ້ ເຮົາກໍຈະລຽບໄປຕາມແຄມຂອງ. ໂອ້ ອາກາດດີຂະໜາດເລີຍ ແຈ່ມໃສສົດຊື່ນ ຕົ້ນໄມ້ໃບຫຍ້າກໍຂຽວແລ້ວຕອນນີ້. ມີຮ້ານຫຼາຍເດ້ແຖວນີ້ນະ. ເປັນຕາມານັ່ງເນາະ ນັ່ງຊິວໆ ບັນຍາກາດແຖວນີ້. ໂອ້ ມີຮ້ານມານັ່ງຊິວໆຫຼາຍເລີຍຕອນນີ້. ເປັນຮ້ານອາຫານ ຮ້ານອີ່ຫຍັງປະມານນັ້ນ. ນີ້ກໍໜ້າຈະເປັນໂຮງແຮມບໍ່ນີ້ ໂຮງແຮມ ຫຼື ອາພາດເມັນ. ອາກາດດີຂະໜາດເລີຍ ມາຍ່າງອອກກຳລັງກາຍ ມາແລ່ນອອກກຳລັງກາຍນີ້ ສຸດໆເລີຍນີ້. ວຽງຈັນ ວຽງໃຈ. ນີ້ມັນເປັນຖະໜົນວັນເວເດ້ທຸກຄົນ ແຕ່ກໍຈະມີຄົນຂີ່ມາເລັກໆນ້ອຍໆເນາະ. ຖະໜົນວັນເວແຄມຂອງ. ໂອ້ ຢູ່ບ່ອນນີ້ເພິ່ນກຳລັງກໍ່ສ້າງຕຶກເຊັ່ນດຽວກັນນີ້ ກຳລັງຈະມີຕຶກເກີດຂຶ້ນຢູ່ນີ້ເຊັ່ນດຽວກັນ ທີ່ແຄມຂອງນີ້. ບັນຍາກາດນີ້ຄັກຫຼາຍ ບັນຍາກາດແຄມຂອງ. ເຂົາເຈົ້າມີການມາຈົກ ຮອງໄປນີ້ແຫຼະ ຮອງຢູ່ບ່ອນລຸ່ມຫັ້ນ. ເຂົາເຈົ້າມາຈົກເພື່ອໃຫ້ນ້ຳໄຫຼເຂົ້າໄປ ຫຼືວ່າໃຫ້ມັນເປັນຄອງນ້ຳຫັ້ນນະ ເພື່ອເອົາໄວ້ຊ່ວງເຮືອຍາມອອກພັນສານະ. ເຂົາເຈົ້າມາຈົກປະໄວ້ຕອນນີ້ເລີຍ ເພາະວ່າດຽວຈັກໜ້ອຍຝົນຕົກມາຫຼາຍແລ້ວ ນ້ຳເຂົ້າມາຫຼາຍແລ້ວ ມັນໄປຂະຫຍາຍຄອງ ໄປຂະຫຍາຍອັນພື້ນທີ່ບໍ່ໄດ້ເນາະ ເຂົາເຈົ້າກໍເລີຍມາຈົກປະໄວ້ຢູ່ແຖວລຸ່ມຫັ້ນ. ອັນນີ້ເປັນແຖວທາງເບື້ອງເທິງເນາະ ພຸ້ນ ຫຍັງກໍ ສວນເຈົ້າອະນຸຢູ່ແຖວພຸ້ນ ເຮົາຢູ່ທາງເທິງພີ້. ໂອເຄເນາະທຸກຄົນ ນີ້ຄືບັນຍາກາດການຂັບລົດມາທີ່ແຄມຂອງ. ໂອ້ ກຳລັງສ້າງຕຶກຢູ່ນີ້. ດຽວຈົບໄວ້ແຕ່ພຽງເທົ່ານີ້ເດີ ສະບາຍດີ.